ອັນນີ້ຄືກົກໄມ້ທີ່ບ່ອນເຂົາເຈົ້າຂຶ້ນຫຼິ້ນໂທລະສັບ. ຊ່ວງນີ້ລະອາໄສນ້ຳຕົວນີ້ແຫຼະ ນ້ຳກໍໃສໆເລີຍ ບໍ່ໄດ້ມີຄົນຢູ່ເຮືອນເຂົາເຈົ້ານີ້. ກໍລົງຄວາຍ ເລີ່ມແລ້ວບາດນີ້. ຂາດ ເຂົາເຈົ້າຂາດໜ້າໃນຊ່ວງຫຼັງໆນະ. ໂອ້ ຜູ້ສາວ ຜູ້ສາວ. ຍາມຕອນແລງທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວໝູ່ບ້ານຊົນນະບົດແຫ່ງໜຶ່ງໃນຍາມຕອນແລງນະ. ເປັນໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າໃຊ້ເດ້. ເຂົາເຈົ້າຫາກະດຶງຫຼັກ ຫຼືວ່າດຶງສາຍໄຟນີ້ແຫຼະ ເຫັນບໍ່? ນີ້ ແຕ່ວ່າໄຟນະ ເຂົາເຈົ້າຍັງບໍ່ທັນໄດ້ປ່ອຍ ຍັງບໍ່ທັນໄດ້ດຶງສາຍກົງເຕີເຂົ້າເຮືອນເລີຍ ມີແຕ່ໄດ້ດຶງສາຍຫຼັກຕາມແບບນີ້ເລີຍ ເຫັນບໍ່? ອັນນີ້ຄືກົກໄມ້ທີ່ບ່ອນເຂົາເຈົ້າຂຶ້ນຫຼິ້ນໂທລະສັບສັນຍານ 4G ຕອນນີ້ເຂົາເຈົ້າໜ້າຈະບັກລົງລົມແລ້ວທຸກຄົນເອີຍ. ເອົາ ນີ້ ມັນຈະເປັນໝູ່ບ້ານທີ່ກວ້າງແບບນີ້ເດ້. ຕອນນີ້ບ່າວເຄຈະໄດ້ພາທຸກຄົນໄປທ່ຽວຕອນແລງເດ້. ຕອນນີ້ກໍໜ້າຈະ 16 ໂມງແຫຼະ 16 ໂມງເລີຍ. ນີ້ບ່າວເຄກໍກຳລັງຍ່າງໄປຕາມໝູ່ບ້ານນະ. ເປັນພາທຸກຄົນທ່ຽວໃນຊ່ວງລະດູຝົນກໍແມ່ນ. ປາດໂທ້ ໂອ້ ຜູ້ສາວກິນເຂົ້າ. ເອີຍ ໂດນໂດນ ຣເວນໂດນ ຈາ ຣເວນໂດນ ອາກາ ໂອ້ ອາກາໂດນ ອາກາແກດ. ເອົາ ກະນຳ ກະນຳ ມັນໜ້າຈະມືດໆ. ໂອ້ ທຸກຄົນເອີຍ ເອົາ ນີ້ເປັນນ້ຳທີ່ເຂົາເຈົ້າເອົາໄວ້ເດ້ນີ້ ເຫັນບໍ່? ໂອ້ ໂອ້ ເປືອງເນາະ ເຍວິນຫາຍເປືອງ ເປືອງຂະໜາດເລີຍ. ທຸກຄົນເອີຍ ກຳລັງຍ່າງໄປເຕີຍ ຕອນນີ້ກຳລັງທ່ຽວ ກຳລັງຍ່າງ ກຳລັງທ່ຽວຕາມໝູ່ບ້ານເລີຍ. ໂອ້ ນ້ຳເຕັມເລີຍເຮືອນີ້ທຸກຄົນເອີຍ. ນີ້ເຫັນບໍ່ ອາລູມິນຽມເຂົາເຈົ້າເອົາໄວ້ເຮັດນ້ຳອາບໃນຊ່ວງນີ້ນະ ເຫັນບໍ່? ໃນຊ່ວງນີ້ລະອາໄສນ້ຳຕົວນີ້ແຫຼະ. ນີ້ ນ້ຳກໍໃສໆເລີຍ. ນີ້ ໜ້າຈະອາບຕອນເຊົ້າຕອນແລງນີ້ ລ້າງຕີນລ້າງມື ໜ້າຈະອາໄສນ້ຳຕົວນີ້ແຫຼະ. ແຕ່ວ່າຊ່ວງນີ້ເຮືອນະ ເຂົາເຈົ້າຈະບໍ່ໄດ້ໃຊ້ງານເລີຍນະ. ນີ້ ບໍ່ໄດ້ໃຊ້ງານເລີຍຊ່ວງນີ້ ມັນເປັນຊ່ວງລະດູຝົນ. ຖ້າວ່າຍາມແລ້ງລະ ເຂົາເຈົ້າເອົາລົງເຊໝົດແລ້ວ ຫາປູຫາປາໃນຊ່ວງນັ້ນ. ແຫຼ່ງງົວແຫຼ່ງຄວາຍໂຕນີ້ ເປັນບ່ອນເຂົາເຈົ້າຜູກຄວາຍ ແຫຼ່ງຄວາຍເດ້ ໜ້າຈະຜູກມັດໄວ້ຢູ່ຈຸດນີ້ເລີຍ. ໂອ້ ກະສະບາຍຄືກັນເດ້ທຸກຄົນເດ້ ໂດຍທີ່ບໍ່ໄດ້ຖືກນ້ຳຝົນອີ່ຫຍັງສຳລັບງົວເຂົາເຈົ້າ ເພາະວ່າງົວເຂົາເຈົ້ານີ້ມັນຈະບໍ່ມັກອັນນັ້ນ ຝົນ ສຳລັບງົວນະ ບໍ່ມັກປຽກ ເຂົາເຈົ້າກໍເລີຍມາມັດໄວ້ຢູ່ຕາລ່າງເຮືອນນີ້. ສຳລັບເຮືອນນີ້ມັນໜ້າຈະແມ່ນບໍ່ໄດ້ມີຄົນຢູ່ເຮືອນເຂົາເຈົ້ານີ້. ເອົາ ບໍ່ ອັນນີ້ໂຮງປັ່ນເຂົ້າ ຊ່ວງນີ້ມັນໜ້າຈະພັກຜ່ອນ ໂຮງປັ່ນເຂົ້າ. ແລ້ວກໍໂຮງສີເຂົ້າ ເປັນໂຮງສີເຂົ້າທີ່ເຂົາເຈົ້າຈະບໍ່ໄດ້ໃຊ້ງານເດ້. ໂອ້ ບໍ່ໄດ້ມີສາຍຟ້ານີ້ ເຂົາເຈົ້າ ນະ ໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າລະຕ້ອງອາໄສນີ້ແຫຼະ. ກຳລັງຍ່າງໄປຕາມໝູ່ບ້ານຕອນນີ້ ນີ້ແຫຼະທຸກຄົນເອີຍ ບ້ານປ່ານະ ພາທຸກຄົນໄປທ່ຽວບ້ານປ່າໃນຍາມຕອນແລງຕອນນີ້. ກຳລັງທີ່ຍ່າງໄປລົງເຊຕອນນີ້ ເພາະວ່າໝູ່ບ້ານນີ້ກໍອາໄສຢູ່ຕິດກັບສາຍເຊບັ້ງຫຽງ. ຕອນນີ້ນະ ຝົນນະກຳລັງຕົກຢູ່ນະ ທາງພຸ້ນອາດຈະແມ່ນເຊເລີຍ. ໝູ່ບ້ານກໍຄືໝູ່ບ້ານບ່າວເຄເອງທຸກຄົນເອີຍ ນີ້ແຫຼະນະ. ຊ່ວງນີ້ກະບໍ່ຄ່ອຍໄດ້ມີເວລາອອກນອກ ບໍ່ຄ່ອຍມີເວລາໄປທ່ຽວໄປໃສແຫຼະ ມີແຕ່ຢູ່ບ້ານ. ຝົນຕົກ ຂ້າມຝັ່ງບໍ່ໄດ້ ຂ້າມເຊບໍ່ໄດ້ນະ ທາງມັນລົງເຊມັນຈະມື່ນທຸກຄົນເອີຍ ກໍເລີຍບໍ່ໄດ້ມີເວລາໄປທ່ຽວໃຫ້ທຸກຄົນໄດ້ເບິ່ງບ້ານອື່ນ ມີແຕ່ຢູ່ບ້ານນັ້ນແຫຼະ ກໍເລີຍພາທຸກຄົນໄປເບິ່ງນະ ຕອນແລງຕອນນີ້. ອັນນີ້ແມ່ນກະໂຫຼງຄວາຍ ເຫັນບໍ່? ມັນອາດຈະຕອນແລງ ມັນອາດຈະແມ່ນຄວາຍບ່າວເຄເອງ ແຕ່ວ່າຊ່ວງນີ້ບ່າວເຄບໍ່ຄ່ອຍຈະລ້ຽງຄວາຍ ພໍ່ບ່າວເຄລ້ຽງນະ. ໂອ້ ຕອນເຊົ້າ 9 ໂມງກະເລີ່ມອອກຈາກນີ້ ເລີ່ມໄປກິນຫຍ້າຕອນເຊົ້າ. ຖ້າວ່າຕອນແລງ 4 ໂມງ 5 ໂມງ ແລ້ວເຈົ້າຂອງຈະໜ້າຈະມັດນີ້ ຫຼາຍໂຕຢູ່ 10 ປາຍໂຕ. ໂອ້ ນ້ຳໜ້າຈະຂຸ່ນໄດ໋ ໜ້າຈະເປັນສີເຂັ້ມໆຢູ່. ແລະເຮົາກະ ໂອ້ ມັນອາດຈະແມ່ນສຽງລົດອີເຕັນ ຫຼືວ່າສຽງລົດໄຖອ້າຍບ່າວເຄ. ເຮົາຊິດຶງເຮືອໄດ໋ທຸກຄົນ ຊິດຶງເຮືອຂຶ້ນ. ຊ່ວງນີ້ເປັນຊ່ວງລະດູຝົນ ນ້ຳເຊມັນກໍຈະຫຼາຍ ແລ້ວກໍຊິດຶງເຮືອກ່ອນນີ້ ເອົາລົດໄຖ ຫຼືວ່າເອົາລົດອີເຕັນແຫຼະ ມາຜູກໃສ່ເຊືອກມັດອີ່ຫຍັງ ແລ້ວພາກັນດຶງເລີຍ. ພາໄປເບິ່ງນຳກັນວ່າຈະຂຶ້ນຫຼືບໍ່ ຈະແຜ່ຫຼືບໍ່ເຮືອນະ ເຮືອນ້ອຍໆນັ້ນແຫຼະ. ເຮົາຈະຈອດລົດໄຖໄປຮອດທີ່ເລີຍນະ. ຜ່ານໄປເປັນ 1 ນາທີທຸກຄົນເອີຍ. ຕອນນີ້ກໍຢູ່ຂັ້ນຕອນແຫຼະ ຂັ້ນຕອນການດຶງເລີຍ. ລົດໄຖໜ້າຈະຢູ່ສູງພຸ້ນແຫຼະ ຢູ່ເທິງພຸ້ນແຫຼະ. ຕອນນີ້ບ່າວເຄຢູ່ນີ້ນະ ອ້າຍບ່າວເຄໜ້າຈະຂັບລົດໄຖ ເຮົາກໍຕ້ອງໄດ້ກວດເບິ່ງວ່າມັນຊິງ່ຽງແບບໃດ. ເລີ່ມແລ້ວບາດນີ້ ໄປ. ໂອ້ ບໍ່ແພ້ທຸກຄົນ ບໍ່ໄປ ບໍ່ໄປ ບໍ່ໄປເລີຍ. ບໍ່ໄປເລີຍ ມັນຜືດນະ. ເລີຍ ເລີຍ ເລີຍ. ໂອ້ ບໍ່ຂຶ້ນ ບໍ່ຂຶ້ນ. ເລັ່ງເລີຍ ເລັ່ງເລີຍ. ນີ້ ນີ້ ເຈະ ນີ້ ຢູ່ທາງນີ້ ອຽນທາງນັ້ນ. ເລີຍ. ທຸກຄົນເອີຍ ໂອ້ ໃນທີ່ສຸດກໍໜ້າຈະດຶງຂຶ້ນ ທັງຄົນຍູ້ຊ່ວຍພ້ອມ. ນີ້ ມັນໜ້າຈະຢູ່ຄານີ້ແຫຼະ ລົດອີເຕັນນະ. ໂອ້ ເອົາ ເບິ່ງນະ ມື ໂອ້ ພໍແຮງເພື່ອຊິຂຶ້ນໄດ້ ຮະ. ນ້ຳໜັກກໍເກືອບ 200-300 ໂລເດ້ ແຕ່ເຮົາກໍສາມາດດຶງຂຶ້ນແບບນີ້ ນີ້ ຕໍ່ໄປກໍເຮົາຈະບໍ່ໄດ້ລົງຍາມກາງຄືນທຸກຄົນເອີຍ. ຖ້າວ່າເຮົາບໍ່ໄດ້ດຶງຂຶ້ນ ກໍອາດຈະເຮົາຈະໄດ້ລົງຍາມກາງຄືນ ລົງສະນ້ຳອີ່ຫຍັງນະ ແຕ່ວ່າຕອນນີ້ກໍບໍ່ໄດ້ລົງ ມີແຕ່ເຮົາເອົາໄວ້ຢູ່ເຮືອນນີ້ແຫຼະ ຖ້າຝົນຕົກກໍຊິອາບນ້ຳ. ຮະ ຕອນແລງຕອນນີ້ ຫຼັງຈາກທີ່ດຶງເຮືອຂຶ້ນຮອດເຮືອນລຽບຮ້ອຍ ຕອນນີ້ບ່າວເຄກໍຈະພາຍ່າງເລາະຍ່າງທ່ຽວໃນໝູ່ບ້ານຕໍ່. ອັນນີ້ຄືຟືນໄຟເດ້ ເປັນຟືນປີນີ້ ນີ້ ກອງໄວ້ຢູ່ນີ້ເລີຍ. ໂອ້ ເອົາ ຖ້າວ່າຕອນເຊົ້າກໍໜ້າຈະມີຄົນເດ້ ມີຜູ້ສາວຜູ້ຫຍັງແຫຼະ ເຂົາເຈົ້າມາລ້າງໜ້າລ້າງຕາ ມາຕັກນ້ຳອີ່ຫຍັງ. ຮົ້ວກໍໜ້າຈະເປເພເບິດແລ້ວ ຍັງບໍ່ທັນໄດ້ມີເວລາສວນໝູ່ຄູ່ແປງ ຍັງບໍ່ທັນໄດ້ມີເວລາສວນລູກບ້ານແປງຕົວນີ້. ເອົາ ມັນໜ້າຈະຄ່ຳຈະມືດຕອນນີ້ ນ້ຳກໍຫຼາຍປີແລ້ວລະນະ. 2013 ເປັນມື້ເຂົາເຈົ້າເຮັດ ປີ 2013 ຕອນນີ້ກໍປີ 2026 ກໍ ໂອ້ ຫຼາຍຝາຫຼາຍປີເດ້ ເປັນ 11 12 ປີເດ້. ຮະ ທຸກຄົນເອີຍ ໝູ່ບ້ານເລັກໆ ມີແຄ່ 14 ຫຼັງຄາເຮືອນ. ບ່າວເຄຈະພາໄດ້ເລາະໄດ້ທ່ຽວຕອນແລງເລີຍ. ຄອກແບ້ ຄອກແບ້ຕົວນີ້ ແພະເຂົາເຈົ້າໜ້າຈະຜູກມັດຢູ່ຕາລ່າງເລົ້າເຂົ້າ. ໂອ້ ບໍ່ໄດ້ມີຄອກມີຫຍັງ. ເອົາ ອັນນີ້ຄືຂາດ ເຂົາເຈົ້າຂາດໜ້າໃນຊ່ວງຫຼັງໆນະ ໜ້າຈະແມ່ນເຂົາເຈົ້າເອົາໂຍມມາເຮັດນີ້. ໂອ້ ກໍຖືວ່າຂາດແບບນີ້ກໍເຮົາຈະໄດ້ຫາເບິ່ງຍາກຄືກັນເດ້. ນີ້ ເອົາໂຍມຄັກແນ່ ແຕ່ເກົ່າກໍອາໄສເຮັດນາຕົວນີ້ແຫຼະ. ຂາດນາໃນຊ່ວງຫຼັງໆ ເຂົາເຈົ້າເອົາຄວາຍໄຖນາ ມັນໜ້າຈະແມ່ນເຂົາເຈົ້າອາໄສຂາດອັນນີ້ແຫຼະ ນະ. ເຂົ້າມາເບິ່ງເລົ້າເຂົ້າກ່ອນ. ອັນນີ້ໜ້າຈະແມ່ນເລົ້າເຂົ້າແບບດັ້ງເດີມ ເລົ້າເຂົ້າຊົງເກົ່າ ເສົາແປດຫຼ່ຽມຢູ່ນີ້. ຖືວ່າເຮົາກໍຈະໄດ້ຫາເບິ່ງຍາກເດ້ ສຳລັບເລົ້າເຂົ້າ. ອັນນີ້ໜ້າຈະແມ່ນກັບດັກປາແຕ່ເກົ່າ ໜ້າຈະແມ່ນຈັນເດ້ ເຂົາເຈົ້າເອົາເຫຼັກນີ້ມາສານ ຕອນນີ້ຈະບໍ່ໄດ້ໃຊ້ງານແລ້ວ. ນີ້ບ່ອນເຂົາເຈົ້າປູກຫອມບົວ ໜ້າຈະປູກຢູ່ສູງໆແບບນີ້ເລີຍ. ນີ້ມັນໜ້າຈະແມ່ນໝໍ້ແປງ ແລ້ວເຂົາເຈົ້າມາໄວ້ຢູ່ຈຸດນີ້ເລີຍ ໝໍ້ແປງໄຟຟ້າໝູ່ບ້ານ. ແຕ່ວ່າຕອນນີ້ເຂົາເຈົ້າຍັງບໍ່ທັນໄດ້ເປີດ. ກົກໄມ້ກົກຕອກຕົວນີ້ເຂົາເຈົ້າຈະບັກລົ້ມໝົດແລ້ວ. ໂອ້ ເນາະ. ນັ້ນ ບ່າວເຄຈະໄດ້ພາເລາະພາທ່ຽວແບບນີ້ລະ ໃນຍາມຕອນແລງນະ. ຊ່ວງນີ້ເປັນຊ່ວງລະດູໄຮ່ລະດູນາ ເຂົາເຈົ້າກໍໜ້າຈະໄປໄຮ່ໄປສວນໄປນາເບິດແລ້ວ. ຕອນນີ້ກະບາງທີກະຍັງບໍ່ທັນໄດ້ກັບນະ. ອາກາດກະເລີ່ມມືດເລີ່ມຄຶ້ມໄດ໋. ໜ້າຈະແມ່ນເສົາເບິດຕົວນີ້ ເສົາໄຟຟ້າເບິດເລີຍ. ຫຼັກຕ່ຳຕົວນີ້ ຫຼັກ 8 ແມັດນີ້ແຫຼະ. ກຳລັງຂີ່ມໍເຕີໄຊຕອນນີ້ ຫັ້ນລະ ທຸກຄົນເອີຍ ຢູ່ໃນໝູ່ບ້ານ ຂີ່ມໍເຕີໄຊເຂົ້າໝູ່ບ້ານນັ້ນ ໄປເອົາພາວເວີແບັງອີ່ຫຍັງໄປສາກຢູ່ໝູ່ບ້ານເຂົາເຈົ້າຫັ້ນລະ. ທຸກຄົນເອີຍ ໂອ້ ຜູ້ສາວ ຜູ້ສາວ ຜູ້ສາວນ້ອຍເຂົາເຈົ້າມາຫຼິ້ນໂທລະສັບອີ່ຫຍັງນະ ໃນຍາມຕອນແລງ ປົກກະຕິຂອງຜູ້ສາວບ້ານປ່າແບບນີ້ແຫຼະ. ຝົນກໍໜ້າຈະຕົກຢູ່ຕອນນີ້ ຝົນກໍກຳລັງຕົກຢູ່. ໝູ່ບ້ານກະບໍ່ໄກດອກທຸກຄົນ ຫ່າງຈາກໝູ່ບ້ານບ່າວເຄໄປຫາໝູ່ບ້ານເຂົາເຈົ້າກະ 300 ແມັດນີ້ແຫຼະ. ນີ້ ຕອນນີ້ເຮົາຈະໄດ້ເຫັນຫຼັກ ຫຼືວ່າເສົາໄຟຟ້າແລ້ວນະ. ຍັງອີກບໍ່ດົນເຮົາກໍຈະບໍ່ໄດ້ໄປສາກໂທລະສັບຢູ່ບ້ານເຂົາເຈົ້າແລ້ວໃດ໋ ເພາະວ່າເຮົາກໍມີຢູ່ໃນເຮືອນຕົວເອງນີ້ນະ. ຮະ ໂອ້ ຈຸດນີ້ນີ້ກໍຍາກທີ່ສຸດເລີຍເດ້. ເຮົາຕ້ອງໄດ້ຈອດມໍເຕີໄຊໄວ້ຈຸດນີ້ເດ້ທຸກຄົນເດ້ນະ ເຮົາຈະລົງບໍ່ໄດ້ ຂີ້ຕົມຫຼາຍ ແລະອີກຢ່າງເວລາເຮົາຂຶ້ນກໍຍາກ ຖ້າວ່າເຮົາລົງ. ຕອນນີ້ກໍໜ້າຈະເກືອບ 15 16 ໂມງ ເອົ້າ 17 18 ໂມງ ກຳລັງລຸຍໄປອີກໝູ່ບ້ານໜຶ່ງຕອນນີ້ນະ ຍາມຕອນແລງນີ້ລະທຸກຄົນເອີຍ. ຂໍຢ້ຳເລີຍ ຊ່ວງນີ້ບໍ່ຄ່ອຍມີເວລາໄປທ່ຽວໄປໃສດອກນະ ແຕ່ຢູ່ບ້ານ ຝົນຕົກ ຫຼັງຈາກຝົນເຊົາໆ ໃຫ້ຝົນເອື້ອນກ່ອນ. ເຮົາໄດ້ເບິ່ງຂ່າວຢູ່ໃນເຟສບຸກ ຢູ່ໃນຕິກຕັອກອີ່ຫຍັງ ເຫັນແຕ່ເຂົາເຈົ້າວ່າພາຍຸຊິມານີ້ນະ ພາຍຸບາວີມາຈາກປະເທດຫວຽດນາມ. ກຳລັງຍ່າງຂຶ້ນໝູ່ບ້ານຕໍ່ຕອນນີ້. ໜ້າຈະແມ່ນເສົາໄຟທີ່ເຂົາເຈົ້າດຶງໄປໝູ່ບ້ານບ່າວເຄແລ້ວຕອນນີ້ ເຫັນບໍ່ນີ້ ມື້ນີ້ ຍາມນີ້ກໍນີ້ແຫຼະ ລົດຈັກກະມາກໍຕ້ອງໄດ້ຈອດປະໄວ້ຢູ່ຈຸດນັ້ນແຫຼະ. ໂອ້ ຝົນກຳລັງຊິຕົກອີກ. ກຳລັງຍ່າງ ກຳລັງທ່ຽວຕອນແລງເລີຍຕອນນີ້. ໃນທີ່ສຸດກໍຈະທ່ຽວອີກໝູ່ບ້ານໜຶ່ງ ເຂົ້າໝູ່ບ້ານແລ້ວເດ້. ໂອ້ ຝົນກຳລັງຕົກຢູ່ ຝົນກຳລັງຕົກເລີຍ. ເຫັນບໍ່ ຕອນແລງຕອນນີ້ທຸກຄົນເອີຍ ໜ້າຈະຊົນລະວົນກັນແບບນີ້ເລີຍນະ. ນີ້ຄືຮົ້ວສວນຂອງເຂົາເຈົ້າເດ້. ໂອ້ ຝົນຕົກຢູ່ ຝົນຕົກຢູ່. ເອົາ ອັນນີ້ໜ້າຈະແມ່ນລົດໄຖອາດຈະໄປບໍ່ໄດ້ຈຸດນີ້ ນ້ຳອັ່ງນ້ຳຫຍັງມາແຕ່ຫ້ອງນ້ຳເຂົາເຈົ້ານີ້. ຢູ່ທາງອັນນີ້ຄືທາງລົດໃຫຍ່ໄປ ແຕ່ວ່າລົດໃຫຍ່ອາດຈະໄປບໍ່ໄດ້ ມີແຕ່ລົດມໍເຕີໄຊແຫຼະໄປໄດ້ ໜ້າຈະຂ້າມບ່ອນເຂົາເຈົ້າເອົາໄມ້ມາຄ້າງໄວ້ຈຸດນີ້. ເອົາ ໂອ້ ມັນໜ້າຈະຄ່ຳຈະມືດ ເຫັນບໍ່? ມືດ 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 ທຸກຄົນເອີຍ. ເຂົ້າຈຸດນີ້ກ່ອນ ນີ້ແຫຼະ ຖ້າວ່າເຂົ້າມາໝູ່ບ້ານກະຕ້ອງໄດ້ລຸຍຈຸດນີ້. ຄົນໜ້າຈະເຕັມເລີຍນີ້ ເຫັນບໍ່? ສັນຍານຢູ່ນີ້ ມີສັນຍານອິນເຕີເນັດ 4G ອີ່ຫຍັງ. ໂອ້ ຊົນລະວົນກັບເກມອີ່ຫຍັງ. ຜູ້ບ່າວ ຜູ້ບ່າວ ຮະ ໄປແຫຼະ ຈຸງໄວ້ເຫີດແມ່ນບໍ່? ໄປແຫຼະ ຫຼິ້ນເກມໄດ້ນີ້. ແກະໂຕ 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 ແຕ່ຈົນຕູນໃຫຍ່ໂຕ. ຊົ່ວໂມງນີ້ເຂົາເຈົ້າກໍໜ້າຈະຊົນລະວົນກັນຫຼິ້ນເກມຫຼິ້ນຫຍັງນີ້ແຫຼະ. ບ່ອນນີ້ຄືຈຸດສັນຍານອິນເຕີເນັດຂອງໝູ່ບ້ານເຂົາເຈົ້າໄດ໋. ທຸກຄົນເອີຍ ຕອນນີ້ບ່າວເຄກໍຈະເລາະຈະທ່ຽວຕາມໝູ່ບ້ານນີ້ເລີຍ. ເຫັນບໍ່ນີ້ ຂີ້ຕົມຂີ້ຫຍັງນີ້ນີ້. ອັນນີ້ເປັນຄອກໝູນະ ເຂົາເຈົ້າໜ້າຈະເກືອໝູໃນຊ່ວງຊົ່ວໂມງນີ້ເລີຍ. ຕອນນີ້ມັນໜ້າຈະມືດໆເດ້ ໝູນະກຳລັງກິນຮຳເລີຍ. ທຸກຄົນເອີຍ ຄອກໝູ ຄອກໝູ ຄອກໄກ່. ເຫັນບໍ່? ອັນນີ້ໜ້າຈະແມ່ນຄອກໄກ່ ເຂົາເຈົ້າຈະມຸງໂດຍກະເບື້ອງແບບນີ້ເດ້. ເບົາ ໂອ້ ສຽງເພງຢູ່ເທິງເຮືອນ. ສະຫວັດດີຄັບ ວັນນີ້ມາຫຼິ້ນເກມຄັບພີ່ນ້ອງ. ງາມແລ້ວ ງາມແລ້ວ ໄວ້ໃນໄວ້ບ້ານນອກ. ນີ້ ຕອນນີ້ບ່າວເຄກໍໄດ້ຢູ່ຈຸດນັ້ນ ກໍຖືວ່າເວົ້າພື້ນອີ່ຫຍັງ ເວົ້າມົ້ວຫົວມ່ວນນຳເຂົາເຈົ້າຫັ້ນແຫຼະ ກໍເລີຍຄ່ຳມືດແບບນີ້ນະ. ຕອນນີ້ເກືອບຊິຮອດ 18 ໂມງ. ໂອ້ ຕອນນີ້ໝູ່ບ້ານເຂົາເຈົ້າມີລົດຈັກຫຼາຍ ມີລົດມໍເຕີໄຊຫຼາຍ ໜ້າຈະເຕັມໄປດ້ວຍຂີ້ຕົມເລີຍແຖວນີ້. ເຫັນບໍ່ ເຂົາເຈົ້າໜ້າຈະເປີດດອກຟົງດອກໄຟແລ້ວທຸກຄົນເອີຍ. ໂຕ ເປີດດອກຟົງດອກໄຟແລ້ວຕອນນີ້. ເຂົ້າຮ້ານຢູ່ນີ້ກ່ອນ ຮ້ານຄ້າຮ້ານຫຍັງ. ໂອ້ ຝົນລະກຳລັງຊິຕົກ ຕອນນີ້ເຂົ້າຮ້ານຄ້ານະ ມາເລືອກເບິ່ງເຄື່ອງເບິ່ງຂອງອີ່ຫຍັງແຖວນີ້. ນີ້ມັນໜ້າຈະແມ່ນ ຈະຊື້ອັນນີ້ກ່ອນ ຊື້ອັນໜຶ່ງເລີຍນະ ເຮົາຕ້ອງໄດ້ເອົາອັນໜຶ່ງ ເພາະວ່າເຮົາຢາກໄດ້ລ້າງຖ້ວຍລ້າງຈານໃຫ້ມັນສະອາດ. ຮ້ານຄ້ານີ້ ໜ້າຈະຊື້ສອງໝົດເລີຍ. ເອົາ ໜ້າຈະແມ່ນອັນໜຶ່ງນະ 5000 ກີບເລີຍ. ຖ້າວ່າຊື້ສອງອາດຈະຕົກຢູ່ 10000 ກີບ ຂາຍຄົບຊຸດເລີຍ. ໜ້າຈະແມ່ນຮ້ານເຂົາເຈົ້ານີ້. ອັນນີ້ມັນໜ້າຈະແມ່ນມາທຸນ ລ້ຽງງົວລ້ຽງຄວາຍນະ ເໝາະເລີຍນີ້ນະ. ທຸກຄົນ ມີຕູ້ແຊ່ກໍໜ້າຈະແຊ່ໄວ້. ໂອ້ ຂອງຫວ່າງຂອງຫຍັງບໍ່ອຶດແຖວນີ້.